ລູກໄລ່ໜີ. ໂດຍ. ຊ່າງວ່າ ເພິ່ນຮ້າຍ ແມ່ນີ້ສົ່ງເພິ່ນ ເພິ່ນປະກັບລູກກັບເມຍເພິ່ນອັນນັ້ນແຫຼະ ແມ່ສົ່ງ ແມ່ບໍ່ຊ້ຳໃຊ້ໜີ້ໃຊ້ສິນໃຫ້ເພິ່ນຫັ້ນນາ. ເພິ່ນລະກຽດບໍ່ຫຼົງບໍ່ລືມ ຕັ້ງແຕ່ປີ 2000 ແມ່ສົ່ງກໍດີ. ຫາກໍມາໄລ່ໜີປີນີ້ ຫວ່າງ 5-6-7 ເດືອນມານີ້ແຫຼະ. ໂອ້ ແມ່ເຈົ້ານະຊື່ຫຍັງແມ່ເຖົ້າ? ຊື່ຄູນ. ແມ່ເຖົ້າຄູນ. ຄືວ່າຢູ່ກັບລູກກັບຫຼານ ຢູ່ໃສຊັ້ນນະຫຼານ? ລູກຫຼານກໍຢູ່ນຳແມ່ເພິ່ນພຸ້ນແຫຼະ ເພິ່ນບໍ່ມາ. ເພິ່ນຊິມາຢູ່ນຳແມ່ ເພິ່ນຢ້ານພໍ່ແມ່ເພິ່ນປະຖິ້ມເພິ່ນ. ແມ່ກໍບໍ່ຕັດສິນໃຈ ບໍ່ຂົ່ມເຫງແຕງເຕັກ ລູກເພິ່ນບໍ່ລ້ຽງແລ້ວກໍຢູ່. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ພົບພໍ້ກັນຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມຄລິບເນາະ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ແມ່ໆ FC ທຸກໆທ່ານເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ. ມື້ນີ້ເນາະ ພໍ່ແມ່ພີ່ນ້ອງເອີຍ ທາງບ່າວເນີດໄດ້ເປີດຄລິບເປີດພາບມາ ພີ່ນ້ອງເອີຍເນາະ ກໍມີເລື່ອງຊິມາເວົ້າມາວ່າ ພີ່ນ້ອງ ມີເລື່ອງຊິມານຳສະເໜີອີກຄືເກົ່າ ພີ່ນ້ອງເອີຍ. ຈັ່ງໃດກໍໄປຮັບໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ບ່າວເນີດກໍຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນຢູ່ ພີ່ນ້ອງເອີຍ ກໍບໍ່ໄດ້ລົງຄລິບເນາະ. ຈັ່ງໃດກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າຢູ່ກັບວຽກກັບງານ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ກໍເລີຍບໍ່ຄ່ອຍໄດ້ຖ່າຍຄລິບລົງ ພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ມື້ນີ້ກໍມີຄລິບມາແອັກຊັນ ຫຼືວ່າເນາະ ມີຄລິບມານຳສະເໜີ ພີ່ນ້ອງເອີຍເນາະ. ກໍທາງບ່າວເນີດໄດ້ໄປເຫັນຄລິບຂອງອ້າຍຕຽງທອງເພິ່ນ ພີ່ນ້ອງເອີຍ ກໍມີຄລິບໜຶ່ງ ພີ່ນ້ອງເອີຍ ກໍມີຍາຍຜູ້ໜຶ່ງ ພີ່ນ້ອງເອີຍເນາະ ທີ່ວ່າທາງອ້າຍຕຽງທອງເພິ່ນໄດ້ເຂົ້າໄປຊ່ວຍເຫຼືອເບື້ອງຕົ້ນ ພີ່ນ້ອງເອີຍ. ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ກັບທາງອ້າຍເພິ່ນ ພີ່ນ້ອງເອີຍ. ກໍທາງຍາຍເພິ່ນກໍຢູ່ຄົນດຽວນະ ພີ່ນ້ອງ. ບັດນີ້ໄດ້ເບິ່ງໄດ້ຊົມແລ້ວກໍ ໂອ້ ຄິດລຸໂຕນສົງສານເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍອັດຄລິບມານຳສະເໜີກ່ຽວກັບເລື່ອງລາວຂອງຍາຍເພິ່ນ ພີ່ນ້ອງເອີຍເນາະ. ບັດນີ້ໄດ້ເຫັນແລ້ວກໍ ໂອ້ ໜ້າສົງສານເພິ່ນພໍສົມຄວນຢູ່ ພີ່ນ້ອງ. ເພິ່ນຢູ່ຄົນດຽວ ເພິ່ນຖືກລູກ ວ່າຊັ້ນຊະ ລູກໄລ່ອອກຈາກບ້ານ ພີ່ນ້ອງເອີຍ. ແຕ່ກະເພິ່ນກະມາປຸກກະທ່ອມນ້ອຍໆຢູ່ຄົນດຽວ ພີ່ນ້ອງເອີຍເນາະ. ເຫັນແລ້ວກະໜ້າລຸໂຕນ ໜ້າສົງສານ. ແຕ່ອາຍຸເພິ່ນກະ 97 ປີແລ້ວເດ້ ພີ່ນ້ອງເອີຍ. ຖືວ່າ ໂອ້ ໂຕ ຖືວ່າຢູ່ຄົນດຽວ ພີ່ນ້ອງເອີຍ ກະບໍ່ມີລູກເນາະ. ແຕ່ບໍ່ຮູ້ວ່າລູກເພິ່ນເປັນແນວໃດເນາະ ຄືວ່າໃຈດຳ ໃຈອັນນັ້ນ ພີ່ນ້ອງເອີຍ. ເຖິງວ່າໄລ່ແມ່ຕົວເອງອອກຈາກເນາະ ພີ່ນ້ອງເນາະ. ປານນັ້ນໄດ້ເຫັນແລ້ວກໍ ໂອ້ ໜ້າສົງສານ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກໍດຽວໄປເບິ່ງໄປຊົມໃນຄລິບ ຂອງອ້າຍຕຽງທອງເພິ່ນ ພີ່ນ້ອງເອີຍ. ກ່ອນອື່ນເນາະ ກ່ອນໄປຮັບໄປຊົມຄລິບ ພີ່ນ້ອງເອີຍ ບ່າວເນີດກໍຂໍອະນຸຍາດທາງອ້າຍຕຽງທອງເພິ່ນເດີ ພີ່ນ້ອງເດີເນາະ ທີ່ໄດ້ເອົາຄລິບມານຳສະເໜີ ມາຣີແອັກຊັນ ໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ຈັ່ງໃດກໍໄປພີ່ນ້ອງ ຈັ່ງໃດກໍໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ທີ່ເອົາຄລິບຂອງອ້າຍເພິ່ນມາແອັກຊັນ ມານຳສະເໜີ. ຈັ່ງໃດກໍຂໍອະນຸຍາດທາງອ້າຍເພິ່ນເດີເນາະ ທີ່ໄດ້ເອົາຄລິບນີ້ມາແອັກຊັນ ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ຈັ່ງໃດກໍໄປເບິ່ງໄປຊົມພ້ອມໆກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກໍໄປເບິ່ງນຳກັນ ພີ່ນ້ອງເອີຍ. ເຫັນແລ້ວກໍໜ້າສົງສານຍາຍເພິ່ນພໍສົມຄວນຢູ່ ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ບ່າວເນີດກໍເຫັນແລ້ວກໍຮູ້ໂຕນເພິ່ນ ພີ່ນ້ອງເອີຍ. ໄປ ດຽວໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນເລີຍ ພີ່ນ້ອງເອີຍ. ລູກໄລ່ໜີ. ໂດຍ. ຊ່າງວ່າ ເພິ່ນຮ້າຍ ແມ່ນີ້ສົ່ງເພິ່ນ ເພິ່ນປະກັບລູກກັບເມຍເພິ່ນ ອັນນັ້ນລະແມ່ສົ່ງ ແມ່ບໍ່ຊ້ຳໃຊ້ໜີ້ໃຊ້ສິນໃຫ້ເພິ່ນຫັ້ນນາ. ເພິ່ນລະຄຽດບໍ່ຫຼົງບໍ່ລືມ ຕັ້ງແຕ່ປີ 2000 ແມ່ສົ່ງກໍດີ. ຫາກໍມາໄລ່ໜີປີນີ້ ຫວ່າງ 5 6 7 ເດືອນມານີ້ແຫຼະ. ໂອ້ ແມ່ເຈົ້ານະຊື່ຫຍັງແມ່ເຖົ້າ? ຊື່ຄູນ. ແມ່ເຖົ້າຄູນ. ຄືວ່າຢູ່ກັບລູກກັບຫຼານຢູ່ໃສຊັ້ນນະຫຼານ? ລູກຫຼານກໍຢູ່ນຳແມ່ເພິ່ນພຸ້ນແຫຼະ ເພິ່ນບໍ່ມາ. ມັນຊິມາຢູ່ນຳແມ່ ພັດຢ້ານພໍ່ແມ່ເພິ່ນປະຖິ້ມເພິ່ນ. ແມ່ກໍບໍ່ຕັດສິນໃຈ ບໍ່ຂົ່ມເຫງແຕງເຕັກ ລູກເພິ່ນບໍ່ລ້ຽງແລ້ວກໍຢູ່. ໃຜປຸກໃຫ້ເຈົ້າກະທູບມື້ນີ້? ອັນນີ້ນັ້ນຫ້າງຕູບເຂົາ. ໜ້າສົງສານຍາຍເພິ່ນ ພີ່ນ້ອງເອີຍເນາະ. ອ້າວ ຄັນຊິໃຫ້ບ້ານເມືອງເຮັດ ເພິ່ນກໍບໍ່ໃຫ້ເຮັດເດ້. ໃຜບໍ່ໃຫ້ເຮັດ? ເພິ່ນຜູ້ຜິດກັບແມ່ເຖົ້ານີ້ແຫຼ້ວ. ລູກຊາຍນະ? ລູກເຂີຍ. ລູກເຂີຍ. ເຂີຍ ພັດ ຂ້ອຍພັດໄດ້ສົ່ງເພິ່ນ ແລ້ວຮຽກວ່າບໍ່ແມ່ນລູກເຂີຍ ເພິ່ນເອົາກໍບໍ່ໄດ້ແຕ່ງໄດ້ແປງອີກດອກ. ເອົ້າ ບັດໄລ່ເຈົ້າໜີ ໄລ່ເຈົ້າໜີແຕ່ເຮືອນເຈົ້າເອງບໍ່ ຫຼືເຮືອນໃຜ? ເຮືອນເພິ່ນ. ເຮືອນເຈົ້ານະບໍ່ມີບໍ່? ເຮືອນແມ່ນະບໍ່ມີ. ມີຫັ້ນແຫຼະ ແຕ່ກີ້ແມ່ຢູ່ນຳລູກຊາຍ ແມ່ລະ ລູກຊາຍແມ່ລະກໍເປັນຜີບ້າ ແມ່ລະກໍຕັດສິນໃຈມາຢູ່ນຳເພິ່ນ ຕັດສິນໃຈມາຢູ່ນຳເພິ່ນ ລະເພິ່ນລະໄລ່ໜີອີກ ໄລ່ໜີລະແມ່ກໍລົງມາຢູ່ຄົນດຽວ. ແລ້ວເຈົ້າອາຍຸຈັກປີແລ້ວແມ່ເຖົ້າ? 97 ແລ້ວເດ້ລູກ. 97 ປີ. ບັດນັ້ນລູກຜົວນັ້ນໄປໃສ? ບໍ່ ນັ້ນບໍ່ມີບໍ່ຜົວ? ຜົວກໍຕາຍຈາກຕັ້ງແຕ່ດົນ. ຜົວກໍຕາຍຈາກແລ້ວຕິ? ເຈົ້າ. ໂອ້ ພີ່ນ້ອງເອີຍ ບັດເຈົ້າມາຢູ່ຊິ ນ້ຳໃນຟືນໄຟເຈົ້າໃຊ້ຢູ່ໃສນີ້? ນ້ຳໃນນັ້ນ ຕະກີ້ນະໃຊ້ນ້ຳໜອງໃນຫັ້ນ ມັນເບິດແລ້ວດຽວນີ້ນະ. ແລ້ວຂໍນຳເຮືອນນີ້ ມື້ລະຫາບ. ຂໍນຳເພິ່ນໃຊ້ຕິ? ຂໍນຳເພິ່ນໃຊ້ ແລ້ວກໍ ບັດດິນອັນນີ້ນະ ດິນໃຜນີ້? ດິນໃຜ? ດິນນີ້ດິນແມ່ເອງ. ເພິ່ນໄລ່ໜີແລ້ວແມ່ກໍມາຢູ່ດິນແມ່ເອງ. ໃຄຢູ່ ມີດິນເຈົ້າເອງ. ອັນນີ້ອັນຄູນຂຶ້ນນີ້ ໃຜຊິປຸກເຮືອນໃຫ້ເຈົ້າບໍ່? ຈະເຂົ້າບ່າວແສນບໍ່ ຫຼືໃຜ? ຊຸມເຂົາລູກຫັ້ນແຫຼະ ເຂົາບ່າວແສນບໍ່ ຫຼືໃຜແຫຼະ ແມ່ກໍບໍ່ຮູ້. ເພິ່ນສັ່ງໄມ້ສັ່ງຕອກແລ້ວ ຫາກບໍ່ເຫັນເພິ່ນມາ. ດຽວນີ້ນະເພິ່ນກໍບໍ່ເຫັນເພິ່ນມາ ແລ້ວຢ້ານວ່າເພິ່ນເບິດງົບແລ້ວ ຫຼືແນວໃດ ບໍ່ເຫັນເພິ່ນມາຕໍ່ນະ. ຈັກມື້ແລ້ວບໍ່ເຫັນເພິ່ນມາ? ສີ່ຫ້າມື້ແລ້ວ. ແລ້ວເພິ່ນທັນໄດ້ມາ? ອັນເພິ່ນຍັງບໍ່ມາກໍຍັງບໍ່ຮູ້. ໂອ້ຍ ພີ່ນ້ອງເອີຍ ເຂົ້ານ້ຳຊ້ຳປານີ້ ເພິ່ນມາຊ່ອຍຢູ່ບໍ່? ນັ້ນແຫຼະ ຈຸລູກອັນມາກ່ອນ. ພີ່ນ້ອງເອີຍ ບ່ອນນອນບ່ອນຢູ່ເພິ່ນ ພີ່ນ້ອງເອີຍ ຕາສະພາບຍາຍເພິ່ນ ພີ່ນ້ອງເອີຍເນາະ. ໄຟນີ້ກໍພວກນັ້ນແລ້ວເອົາມາໃຫ້ແມ່ ຕະກີ້ແມ່ກໍໄດ້ ຍາມແລ້ງຊີ້ເດ້ພີ່ນ້ອງ ຍາມຝົນນີ້ຢູ່ບໍ່ໄດ້ດອກນີ້ເນາະ. ຫຼັງຄາກໍມຸງບໍ່ໄດ້ດີປານໃດ ພີ່ນ້ອງເອີຍເນາະ. ໂອ້ ຢູ່ແບບໃດ ພີ່ນ້ອງເອີຍເນາະ. ອັນນີ້ເພິ່ນ ອາດຈະເຂົາວ່າແສນ ຊິມາປຸກໃຫ້ຕາມເບິ່ງ. ໃຜມາພົບມາພໍ້ມາເຫັນເຈົ້ານີ້ ທຳອິດ ໃຜມາພົບມາພໍ້ແມ່ຕູ້? ແມ່ບໍ່ຈຳຄົນນະ ຊາດພວກເພິ່ນເວົ້າວ່າທະຫານ. ແມ່ເອີຍວ່າ ທະຫານລາຍງານພວກລູກວ່າ. ແຕ່ກີ້ແມ່ ລູກກໍວ່າ ກ ໄກ່ ເພິ່ນວ່າ. ແມ່ກໍບໍ່ຈຳໜ້າພວກທະຫານຜູ້ມານັ້ນກໍດີ. ເຫັນຢູ່ຄົນໜຶ່ງມານະ. ອີ່ຕົນເດ້ພີ່ນ້ອງເນາະ. ນຳແຕ່ເຂົ້ານ້ຳຄວາມກິນ ເພິ່ນກໍບໍ່ໄດ້ໃຫ້ແມ່ກິນຈັກເມັດເດ້ລູກເອີຍ. ເຮັດນາແມ່ກໍເພິ່ນບໍ່ໃຫ້ຈັກເມັດ. ແມ່ໄປເຮັດນຳກໍຈົນແລ້ວ ບໍ່ໃຫ້. ແມ່ກໍ ບັດລູກເຂີຍໄລ່ໜີ ບັດລູກສາວເດ້ ລູກສາວກໍໄປພ້ອມກັນຫັ້ນແລ້ວ ໄປນຳຜົວເຂົາເຈົ້າຫັ້ນແລ້ວລູກເອີຍ. ເອົ້າ ຄັນວ່າແມ່ເຈົ້າຂອງຊິບໍ່ອີ່ຕົນແດ່ບໍ່? ເພິ່ນບໍ່ອີ່ຕົນນັ້ນແຫຼະ ຈັ່ງເປັນແນວນີ້. ຄັນອີ່ຕົນກໍເອື້ອກໍຄອຍ ກໍເບິ່ງ ແມ່ຢູ່ແນວໃດກິນແນວໃດ ລູກກໍບໍ່ໄດ້ເອື້ອບໍ່ໄດ້ຄອຍ. ເຈົ້ານະມີລູກຈັກຄົນເຈົ້າ? ລູກສອງຄົນ. ແລ້ວເພິ່ນໄປໃສລະ? ຜູ້ໜຶ່ງໄປໃສ? ຜູ້ໜຶ່ງເປັນບ້າຢູ່ກົກໄຮ ເອົາເມຍຢູ່ບ້ານກົກໄຮເດ້. ອັນລາວຫຼວງອັນເດ້ ບ້ານໂຮງງານເຄມີຫັ້ນ. ແຕ່ຜູ້ນັ້ນບໍ່ເປັນຜີບ້ານ ກໍແມ່ກໍບໍ່ອຸກປານໃດດອກ. ອັນນີ້ມັນບໍ່ຈັກທີບແຫຼະ. ບໍ່ມີທີ່ເພິ່ງເລີຍ ຄັນຊິເວົ້ານີ້ເນາະ. ບໍ່ແລ້ວລູກເອີຍ. ສົນເດ້ເນາະ. ໜັກສຸດແລ້ວພີ່ນ້ອງເອີຍເນາະ ທາງຍາຍເພິ່ນກໍ ເຖິງເຕີບແລ້ວ. ແຕ່ວ່າວິດຝົນແລ້ວບໍ່ ເຈົ້າລົງມາ? ພວມຝົນຫັ້ນແຫຼະ ພວມຕົກລິນກຶບໆ ກ່ຽວເຂົ້າຫັ້ນແຫຼະ. ແມ່ກໍໄປຮັບຈ້າງກ່ຽວເຂົ້າເຮືອນນັ້ນ ແລ້ວພໍໄດ້ເຂົ້າກິນ. ພໍດີກິນເບິດ ແລ້ວກໍພໍດີພວກລູກແມ່ເອົາມາຊ່ວຍ ແລ້ວກໍກິນອັນນັ້ນ. ໂດຍ ໂດຍ ເອົາມານຳແດ່. ໂດຍ ໄຂ່ໄກ່ແດ່ ປອງປາແດ່ ເພິ່ນເອົາມາຊ່ວຍແມ່ນັ້ນກໍ ແມ່ກໍກິນອັນນັ້ນແຫຼະ. ນ້ຳໃຊ້ນະ ຂໍນຳນີ້ ຂໍນຳເຮືອນນີ້ ເພິ່ນມີນ້ຳ. ຕົນເດ້ພີ່ນ້ອງເນາະ ໂອ້ ກະດົກກະເດຍແທ້. ຍັງໄຄແຕ່ວ່າລາວມີດິນດອນລາວເອງເນາະ ບໍ່ໄດ້ປຸກຂຶ້ນ ບໍ່ໄດ້ປຸກ ບັ້ນປາຍຊີວິດໄປຢູ່ໃນນີ້. ຊ່າງວ່າຊ່າງເປັນ. ກິນເຂົ້າແລ້ວມື້ນີ້? ກິນແລ້ວ ກິນແກງປາ ເຮືອນນີ້ແບ່ງມາໃຫ້ກິນ. ກິນເຂົ້າຢາກກໍພໍດີລຸກມາ. ໂດຍ ໄຟໂຊລາເຊວນີ້ເພິ່ນບໍ່ຊື້ມາໃຫ້? ເພິ່ນນັ້ນແຫຼະຊື້ມາໃຫ້ເອງ ແມ່ໃຊ້ຕະກຽງ ເພິ່ນລ້ຽງໄຟໄມ້ຕຸກມັນ ໄໝ້ແຫຼະ. ບໍ່ແລ້ວ ເພິ່ນຢ້ານມັນໄໝ້ ຂອງໃຊ້ເດ້ ໃຊ້ກາງຄ່ຳກາງຄືນ ເພິ່ນເລີຍຢ້ານມັນໄໝ້ ເພິ່ນເລີຍຊື້ອັນນີ້ມາກ່ອນ ເພິ່ນວ່າ ມາໃຫ້ແມ່ມາຕິດຕັ້ງໃຫ້ ແລ້ວແມ່ກໍໃຊ້ອັນນີ້ແຫຼະ ເພິ່ນໃຫ້ນີ້ແຫຼະ. ໂດຍ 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 ໂອ້ ພີ່ນ້ອງເນາະ ໂພດໂພແຫຼະ ມາຢູ່ຜູ້ດຽວຢູ່ນີ້ເນາະ. ປ້າ ຝົນຕົກນີ້ເອົາບໍ່ຢູ່ເນາະ ພີ່ນ້ອງເອີຍ. ຊ່າງວ່າຊ່າງເປັນ. ຕອນນີ້ທາງສາຂາບໍ່ແສນເພິ່ນວ່າຊິປຸກເຮືອນໃຫ້ເຈົ້າໃໝ່ຢູ່ບໍ່ ຫຼືວ່າແນວໃດ? ວ່າແນວນັ້ນແຫຼະ ເພິ່ນສັ່ງໃໝ່ເດ້ ຮຽກວ່າເພິ່ນສັ່ງແລ້ວ ຍັງບໍ່ໄດ້ຄຳຕອບ. ອັນສ້າງແລະ ສ້າງໄປຢາກໄດ້ແພງເຫຼືອເກີນ ບໍ່ແມ່ນເຮືອນເລລາ ຢາກໄດ້ 10 ລ້ານ ເຂົາເຈົ້າ ແລ້ວກໍເກີະແຫຼະ ພວກນັ້ນກໍເລີຍເກີະ. ເພິ່ນຢາກໄດ້ 10 ລ້ານພຸ້ນ ເພິ່ນຢາກໄດ້ 10 ລ້ານພຸ້ນ. ໄມ້ກໍບໍ່ໄດ້ງາມປານໃດ ອັນເພິ່ນຊື້ຫັ້ນກໍດີ ເຮັດພໍໄດ້ຢູ່ເນາະ ພໍໄດ້ຢູ່ ເພິ່ນຢາກໄດ້ 10 ລ້ານ ມັນກໍເຕັມທີ່ພວກລູກດອກ ເຫັນວ່າກໍດີ ຂອງບໍ່ພໍຮອດພຸ້ນ ເພິ່ນກໍເລີຍຍັງບໍ່ເຫັນມາອີກນະ. ເພິ່ນກໍດີ ຈັກແນວໃດ. ເນາະ ໂອ້ ເນາະ ພີ່ນ້ອງເອີຍ ເຫັນແລ້ວກໍໜ້າສົງສານທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ ທາງມາແນດກໍໄດ້. ສະບາຍດີແມ່ເຖົ້າ. ທ້ອງໝາກຢູ່ເທິງເຮືອນ ຂຶ້ນໄປເອົາ ນີ້ນະ ນີ້ນະ. ເພິ່ນລືມຖົງໝາກ ຄ້ຽວໝາກ ຄ້ຽວໝາກ ແລ້ວເພິ່ນມາຫຼິ້ນນ້ຳ ເພິ່ນລືມຫໍ່ໝາກ ເຫັນບໍ່? ເຮືອນລາວນີ້ບໍ່? ເຮືອນໃກ້ບໍ່? ເອີ ເຮືອນໃກ້ນີ້ ພໍໄດ້ເບິ່ງຊ່ອຍກັນເນາະ. ເອີ ບ້ານໃກ້ເຮືອນຄຽງແຫຼະ ໃສ່ບ້ານໃສ່ເມືອງ ບ້ານເມືອງນັ້ນເບິ່ງແຍງຄູ່ຄົນ ແມ່ນພຽງເພິ່ນກໍ ແມ່ກໍບໍ່ໄດ້ອັນນັ້ນຄັບແຄບພໍປານໃດ. ເວລາເຂົາເຈົ້າເຈັບເຂົາເຈົ້າເປັນແມ່ກໍເບິ່ງ ເວລາເຂົາປະສູດລູກປະສູດເຕົ້າກໍແມ່ກໍເບິ່ງ ແລ້ວເຂົາລະເບິ່ງ ເຂົາບໍ່ລືມບຸນລືມຄຸນ ລູກເອີຍ ລະຢູ່ນຳໄດ້. ໂດຍ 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 ລູກຕົວເອງເພິ່ນມາເປັນຈັ່ງຊັ້ນເນາະ ລູກເອງນີ້ເປັນແນວນັ້ນ ແມ່ກໍຊັບຕາຍເອົາຊື່ໆແຫຼະ ເວົ້າ ຈັກຮ້າຍບໍ່ຮ້າຍ ຈັກຄຽດບໍ່ຄຽດ ບ່ອນຢູ່ແມ່ນີ້ກໍເພິ່ນໃຫ້ໄປຢູ່ພີປະຊາພຸ້ນ. ໃຈຈືດໃຈດຳປານນັ້ນບໍ່ ພີ່ນ້ອງເອີຍເນາະ ທາງລູກກໍໄດ້. ອໍ ຂ້ອຍບໍ່ມີຫຍັງ ມີແຕ່ກະໂຕ. ເອົາ ນາໃຜກັນແທ້? ນາແມ່. ເອົາ ນາ ມັນເວົ້າຂອງມັນ. ໂອ້ ລູກສາວ. ໂອ້ ແມ່ບໍ່ມີວ່າ. ເອົາ ນາເຈົ້າລະຈະວ່ານາລາວແທ້ໆ. ບາດນີ້ຂ້ອຍກໍຢູ່ນະ ຂອງດິນມູນແມ່ ຂ້ອຍຂາຍມູນແມ່ຂ້ອຍແຕ່ບ້ານແຈລະມອງເດ້ ຜູ້ຂ້າເປັນຄົນເກີດຢູ່ບ້ານແຈລະມອງ ດິນດອນຕອນຫຍ້າຫ້ອມ ແມ່ລະຂາຍຍົກຍ້າຍມາພີ້ ມາຢູ່ພີ້ນຳດິນນຳດອນ ກໍເລີຍປະສົບເປັນແນວນີ້ ແລ້ວກໍແມ່ກໍບໍ່ຄືນເມືອອີກແລ້ວ ແຈລະມອງນະ. ໂດຍ ເອື້ອຍນ້ອງນະໃຫ້ຄືນເມືອຢູ່ ຫາກບໍ່ເມືອແລ້ວ ມູນກໍເອົາອອກມາເບິດແລ້ວ ເນາະ. ຈັກຊິເມືອຢູ່ນຳໃຜເນາະ. ອັນນີ້ແລ້ວຫຼານມາ ມື້ນີ້ຫຼານມາ ມາສືບເບິ່ງວ່າໂຕຈິງອີ່ຫຼີບໍ່ ເຫັນໃນອັນນີ້ ໂຕຈິງອີ່ຫຼີບໍ່ ຫຼືແນວໃດ ວ່າເບິ່ງ ມາສືບເບິ່ງກ່ອນ. ໂອ້ຍ ມາແລ້ວກະແມ່ນໂຕຈິງອີ່ຫຼີເນາະວ່າ. ເມືອແລ້ວກະເຂົາກະຊິຂ່າວກັນຫັ້ນແຫຼະ ເອື້ອຍນ້ອງລູກຫຼານ. ໂອ້ຍ ເນາະ. 내 사랑도 통역해 주세요. ໂອ້ຍ ພີ່ນ້ອງເອີຍເນາະ ເຫັນແລ້ວກະໜ້າສົງສານຍາຍເພິ່ນ ພີ່ນ້ອງເອີຍເນາະ. ກະສ່ຳວ່າຢູ່ຄົນດຽວຫັ້ນແຫຼະ ພີ່ນ້ອງເອີຍເນາະ ທາງລູກຫຼານກະ ເພິ່ນກໍຢູ່ນຳພໍ່ນຳແມ່ເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າສ່ຳວ່າກະຢູ່ຄົນດຽວ ພີ່ນ້ອງເອີຍ ລູກໄລ່ໜີວ່າຊະ ພີ່ນ້ອງເອີຍເນາະ. ໂອ້ ເຫັນແລ້ວກະຊຶ້ງໃຈແທ້ ພີ່ນ້ອງເອີຍ ທາງມະເນີດກໍໄດ້ ກະຄືຕາມທີ່ສະພາບຫັ້ນແຫຼະ ພີ່ນ້ອງ ຕາມທີ່ເຫັນໃນຄລິບຫັ້ນແຫຼະເນາະ. ກະເຮືອນຊານລານແປ້ງກະບໍ່ມີຫັ້ນນະ ພີ່ນ້ອງ ແຖມຍັງເປັນຄົນແກ່ແລ້ວ ພີ່ນ້ອງເອີຍເນາະ. ທາງແມ່ຕູ້ເພິ່ນກະອາຍຸ 97 ປີ ພີ່ນ້ອງເອີຍເນາະ ຢູ່ຄົນດຽວ ກະ ໂອ້ ໜັກຢູ່ເດ້ ພີ່ນ້ອງເອີຍເນາະ. ຖືວ່າລູກກະ ຖືວ່າຈືດໃຈ ຄືວ່າໃຈຈືດໃຈດຳແທ້ ພີ່ນ້ອງເອີຍເນາະ ເຖິງເຮັດກັບແມ່ຂະໜາດນັ້ນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກະ ຖ້າວ່າເຫັນຄວາມສົນໃຈແນວໃດກະຄອມເມັນມາໃຕ້ຄລິບ ພີ່ນ້ອງເອີຍເນາະ. ກະຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ອຍທາງແມ່ຕູ້ ທາງຍາຍເພິ່ນ ພີ່ນ້ອງເອີຍເນາະ ກະຕິດຕໍ່ຫາຊ່ອງທາງຂອງອ້າຍຕຽງທອງເພິ່ນໄດ້ເດີ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງ ກະມະເນີດກະຊິເອົາຄລິບເພິ່ນມານຳສະເໜີເນາະ ພີ່ນ້ອງເນາະ ໃນການທີ່ວ່າເພິ່ນເປັນສາຍບຸນ ແລະ ຢາກຊ່ວຍເຫຼືອຄົນ ພີ່ນ້ອງເອີຍ. ມະເນີດກະຊິມາຕີເຜີຍແຜ່ໃຫ້ກັບພີ່ນ້ອງເບິ່ງຕໍ່ໆໄປ ພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ມະເນີດແດ່ເດີ ພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ມະເນີດ ແລ້ວກະບໍ່ກົດຂ້າມໂຄສະນາ ຊ່ອຍເບິ່ງຄລິບ ບໍ່ກົດຂ້າມໂຄສະນາເນາະ. ກະຂໍໃຫ້ມະເນີດມີລາຍໄດ້ເພີ່ມເຕີມ ພີ່ນ້ອງເອີຍເນາະ. ກະມະເນີດກະ ຖ້າວ່າມີໂອກາດ ມີເວລາມື້ໃດກະຊິໄປຖ່າຍຄລິບແບບນີ້ຄືກັນ ພີ່ນ້ອງ. ກະການ ຊ່ວຍເຫຼືອຄືກັນເນາະ ບ່າວເນີດ ເພາະວ່າບ່າວເນີດ ໃຈບ່າວເນີດນີ້ກໍມັກສາຍນີ້ຢູ່ແລ້ວພີ່ນ້ອງເອີຍ. ກໍປີນີ້ກໍຄາດໄວ້ແລ້ວພີ່ນ້ອງເອີຍເນາະ ຄາດໄວ້ແລ້ວວ່າຊິກັບບ້ານພີ່ນ້ອງເອີຍ. ພຸ້ນແຫຼະເນາະ ເຈີກັນຢູ່ບ້ານກໍຊິຫາຖ່າຍຄລິບພີ່ນ້ອງເອີຍ ຖ່າຍຄລິບກໍຊ່ວຍເຫຼືອສັງຄົມຄືກັນພີ່ນ້ອງເອີຍ. ຖ້າວ່າມີໂອກາດ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຄອຍຊັບພອດ ຄອຍສະໜັບສະໜູນເບິ່ງຄລິບພີ່ນ້ອງ ບ່າວເນີດກະດີໃຈພີ່ນ້ອງເອີຍເນາະ. ຈັ່ງໃດກະລໍລຸ້ນລໍຊົມຕໍ່ໆໄປພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດຢາກຄວາມຄິດເຫັນແນວໃດກະຄອມເມັນມາພີ່ນ້ອງເອີຍ ກ່ຽວກັບເລື່ອງລາວຂອງຍາຍເພິ່ນ ຖືວ່າເພິ່ນກະລຳບາກແຮງພີ່ນ້ອງ ເຮືອນຢູ່ກໍບໍ່ມີເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ອຍທາງຍາຍເພິ່ນກະຍິນດີເດີພີ່ນ້ອງເອີຍເນາະ ຍິນດີເນາະ. ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ພີ່ນ້ອງເອີຍ. ເພາະວ່າຊິວ່າຜູ້ຫຼັກຜູ້ໃຫຍ່ທ່ານໃດທີ່ວ່າຢາກທຳບຸນວ່າຊັ້ນຊະ ເອັນດູເມດຕາທາງຍາຍເພິ່ນພີ່ນ້ອງເອີຍ ຢາກມີບຸນ ຢາກມີທຳບຸນທຳກຸສົນກັບໃຫ້ຄົນທຸກຄົນຍາກວ່າຊັ້ນຊະພີ່ນ້ອງເອີຍເນາະ ກະຍິນດີພີ່ນ້ອງເອີຍ. ບ່າວເນີດດີໃຈນຳພີ່ນ້ອງເອີຍເນາະ. ບ່າວເນີດກະຄົນຄົນໜຶ່ງຫັ້ນແຫຼະພີ່ນ້ອງ ທີ່ວ່າບ່າວເນີດກໍບໍ່ໄດ້ລ່ຳບໍ່ໄດ້ລວຍດອກພີ່ນ້ອງເອີຍ ກະໃຊ້ຊີວິດຫາກິນໄປວັນໆຄືກັນພີ່ນ້ອງເອີຍເນາະ. ແຕ່ວ່າບ່າວເນີດກະໃຈມັກ ແຕ່ກະຢາກຝາກຜູ້ຫຼັກຜູ້ໃຫຍ່ເນາະ ເຂົ້າມາເບິ່ງຄລິບ ຄອຍຊັບພອດໃຫ້ບ່າວເນີດມີກຳລັງໃຈສູ້ພີ່ນ້ອງເອີຍເນາະ. ຈັ່ງໃດກະລໍລຸ້ນລໍຊົມພີ່ນ້ອງເອີຍເນາະ ວ່າເນີດຊິໄປຮອດໃສພີ່ນ້ອງເອີຍເນາະ ໄປຮອດໝ່ອງໃດພີ່ນ້ອງເອີຍເນາະ. ຖ້າວ່າບໍ່ມີຜູ້ເບິ່ງຄລິບ ບໍ່ມີຜູ້ຊັບພອດສະໜັບສະໜູນເບິ່ງຄລິບ ກະຄົງຊິບໍ່ລອດຄືກັນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງ ຝາກເນື້ອຝາກໂຕເນາະ. ກະໂອເຄພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົນໃຈຄວາມຄິດແນວໃດ ພີ່ນ້ອງຢາກຊົດຊ່ອຍທາງຍາຍເພິ່ນເນາະ ກະຍິນດີເດີພີ່ນ້ອງເດີເນາະ. ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ພີ່ນ້ອງເອີຍ. ສຳລັບຄລິບນີ້ກະຊິມີປະມານນີ້ແຫຼະພີ່ນ້ອງເອີຍເນາະ. ກະບ່າວເນີດກະຊິຂໍຕົວລາຈົບຄລິບພຽງເທົ່ານີ້ພີ່ນ້ອງ. ພໍ້ກັນຄລິບຕໍ່ໄປເດີພີ່ນ້ອງ. ທາງອ້າຍເພິ່ນກະຊ່ວຍເຫຼືອເບື້ອງຕົ້ນ ກະມີຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ທາງອ້າຍເພິ່ນພີ່ນ້ອງ ຊື້ແນວຢູ່ແນວກິນໃຫ້ກັບຍາຍເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ກະບ່າວເນີດເຫັນກະດີໃຈພີ່ນ້ອງເອີຍ ທີ່ວ່າທາງອ້າຍເພິ່ນເຮັດດີຕໍ່ສັງຄົມພີ່ນ້ອງເອີຍເນາະ. ກະດີອົກດີໃຈພີ່ນ້ອງ ບ່າວເນີດໄດ້ເບິ່ງແລ້ວກະ ໂອ້ ມີກຳລັງໃຈຢາກເຮັດແບບເພິ່ນພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງແດ່ເດີເນາະ ຄອຍຕິດຕາມເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ສຳລັບຄລິບນີ້ກະຊິມີປະມານນີ້ເນາະພີ່ນ້ອງເນາະ. ແຕ່ກ່ອນອື່ນເນາະ ກະຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມແຕ່ຕົ້ນເນາະພີ່ນ້ອງເນາະ ຕິດຕາມຊ່ອງຂອງບ່າວເນີດແຕ່ຕົ້ນຈົນຮອດປັດຈຸບັນນີ້ພີ່ນ້ອງ. ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ສຸກກາຍສະບາຍໃຈ ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວເນີດຂໍຕົວລາໄປກ່ອນພີ່ນ້ອງ. ຖ້າຫາກວ່າເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງ. ສຳລັບຄລິບນີ້ບ່າວເນີດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງ. ໂອເຄພີ່ນ້ອງ ບາຍບາຍເນາະ. ຕົວຫຼັບຕົວນອນກ່ອນພີ່ນ້ອງເອີຍເນາະ ເພາະວ່າກະດຶກພໍສົມຄວນແລ້ວໄດ໋ພີ່ນ້ອງເອີຍ. 5 ທຸ່ມແລ້ວ ຊິເຂົ້າ 5 ທຸ່ມແລ້ວເນາະ. ໂອເຄພີ່ນ້ອງ ບາຍບາຍເນາະ ພົບກັນຄລິບຕໍ່ໄປພີ່ນ້ອງເອີຍ.